ສະບາຍດີພີ່ນ້ອງ, ມື້ນີ້ຈະພາພີ່ນ້ອງມາເບິ່ງໜໍ່ໄມ້ເນາະ, ໂດຍສະເພາະກໍເປັນໜໍ່ຂົມທີ່ຂ້າພະເຈົ້າໄດ້ປູກໄວ້ແຕ່ 2 ປີກ່ອນ ທີ່ຂ້າພະເຈົ້າມາໜຶ່ງກໍທີ່ມາປູກເນາະ, ມາເບິ່ງວ່າມັນຊິອອກໜໍ່ຫຼືບໍ່. ນີ້ ໂອ້ ພີ່ນ້ອງ ອອກແທ້ພີ້. ໂອ້ ໂອ້ ໜໍ່ຍາວແລ້ວພີ່ນ້ອງ. ນີ້ ສອງໜໍ່ ສາມ ສີ່ ໂອ້ ນານມາຫຼາຍ ໜໍ່ຈົນອອກຍາວ. ຫາກິນບໍ່ໄດ້ແລ້ວຕິນີ້, ຂົມແລ້ວຕິ ຂຽວໝົດແລ້ວ. ນີ້ ມີຫຼາຍຢູ່. ໂອ້ ພີ້ ພີ້ ລາມມາແລ້ວ ລາມມາແລ້ວ. ນີ້ ພີ້ກໍມີ. ນີ້ ຕົວນັ້ນຊິລາມທົ່ວເທົ່ານີ້ແຫຼະ. ເຫັນບໍ່? ຍັງມີອີກບໍ່? ພີ້ ໂອ້ ອອກມາແລ້ວ. ນີ້ ໜໍ່ຂົມ ແຕ່ບໍ່ຮູ້ວ່າຢູ່ໃນປ່າຊິລາມໄປບໍ່, ແຕ່ວ່າບໍ່ເຫັນເນາະ. ດຽວກໍຊິມີຢູ່. ເປັນໜໍ່ຂົມທີ່ປູກໄວ້ ໄມ້ໜໍ່ຂົມທີ່ປູກໄວ້ເນາະ, ປູກບໍ່ຫຼາຍ ປູກໜ້ອຍດຽວ. ນີ້ອອກແລ້ວ ອອກໜໍ່ແລ້ວ. ໂອ້ ຢ່າມາລັກເດີພີ່ນ້ອງເດີ, ໃຫ້ມັນເຍີ ມັນແຜ່ຂະຫຍາຍກ່ອນເດີ. ນີ້ ໂອ້ ພີ້ກໍມີພີ່ນ້ອງ. ນີ້ ມັນລາມມາແລ້ວນີ້ ນີ້ ລາມຍາວ. ນີ້ ຍັງມີຢູ່ບໍ່? ພີ້ ໂອ້ ນີ້ກໍມີ ນີ້ ກຳລັງອອກມາແລ້ວ. ໂອ້ ແຜ່ຂະຫຍາຍຫຼາຍຢູ່ ເພື່ອມັນຂະຫຍາຍເອົາໄວ້ຕອນໜ້າ ບໍ່ຖ້າໄດ້ເຂົ້າປ່າເນາະ, ຊອກກິນງ່າຍໆ ຕາມຮົ້ວຕາມສວນ. ສ່ຳນີ້ລະພີ່ນ້ອງ.